ຕົວເອງໄດ້ຫຼົງເຮັດຜິດໄປແລ້ວ ບໍ່ກ້າມາ, ບັດນີ້ກໍຕໍ່ຕ້ານໄປເລີຍ, ຕໍ່ຕ້ານໄປຈົນຕາຍ. ປືນບໍ່ມີ, ເງິນຊິຊື້ເຂົ້າບໍ່ມີ, ເງິນຊິຄ່າເຮືອນບໍ່ມີ, ຄິດຢາກຍຶດເມືອງລາວ. ຕົວນີ້ອາຈານຕ້ານມາຕະຫຼອດ. ໄປຫຼອກລວງຜູ້ໃດເປັນຫົວໜ້າເກັບເງິນ ແບບວ່າໄດ້ເງິນເປັນແສນໆ ໄດ້ເງິນເປັນລ້ານໆ ເກັບຜູ້ລະເຮືອນລະ ລາວນອກເຮືອນລະ 50 ດອນ. ລູກຄິດເບິ່ງວ່າມັນຈັກປະຊາຊົນຢູ່ນອກເທົ່າໃດ. ຄິດໃຜກໍຢາກມາລາວ ວ່າຊິຍຶດເມືອງລາວໄດ້ ຊິໄດ້ເທົ່ານັ້ນມື້ເທົ່ານີ້ມື້. ເວົ້າແຕ່ປີພັນເກົ້າຮ້ອຍເທົ່າໃດ 90 ພຸ້ນ. ເວົ້ານະ ຂຶ້ນມາເຮືອນອາຈານ, ອາຈານອາບນ້ຳຢູ່ ມາໄດ້ຍິນແຕ່ວ່າມາຂໍແຜ່ເງິນໄປກູ້ຊາດ ໄດ້ເທົ່າໃດ 50 ດອນ. ໂອ້ຍ 500 ກໍຊິໃຫ້ນະ, ຄັນ 5,000 ດອນກໍຊິໃຫ້ ຄັນປົດປ່ອຍເອົາລາວໄດ້. ອາຈານວ່າ ປົບປັບໄປ ຂຶ້ນລົດໄປ ເຫັນຄົນມົ້ງກັບຄົນນັ້ນນະ ເຫັນຄົນມົ້ງກັບຄົນລາວ ແຕ່ບໍ່ຮູ້ວ່າແມ່ນໃຜ. ລົດແລ່ນອອກໄປ ແລ້ວໄດ້ຍິນອາຈານວ່າແນວນັ້ນ ເພິ່ນໄປລັອກເກັບເດ້. ອັນນີ້ແຫຼະ ເຮົາບໍ່ຫຼົງເຊື່ອ ເຮົາບໍ່ງົມງາຍ ຄືອາຈານບໍ່ຕັດທາງຕົວເອງ ເຮົາໄປໄດ້ມາໄດ້ ເຮົາບໍລິສຸດໃຈ. ຢູ່ປະເທດໃດໄປຕໍ່ຕ້ານພັກລັດຖະບານ ກໍເບິ່ງແມ່ເຟສອາຈານເອົາຂຶ້ນ ແລ້ວກໍທ່ານດັອກເຕີສົມພັນເພິ່ນເອົາຂຶ້ນ. ເຈົ້າໄປຕໍ່ຕ້ານລັດຖະບານຢູ່ອາເມລິກາ ເຂົາຂ້າ ເຂົາຕີ ເຂົາຈັບ ເຂົາເຮັດລົດໃສ່ອຸບັດຕິເຫດໃສ່ ໃຫ້ເຈົ້າຕາຍອີ່ຫຼີ ບໍ່ໂທດການເມືອງເດ້. ການຕໍ່ຕ້ານພັກລັດຖະບານ ບໍ່ວ່າເສລີ ບໍ່ວ່າສັງຄົມນິຍົມ ບໍ່ວ່າປະເທດໃດ ເພາະວ່າລະບອບໃດກໍຕ້ອງປົກປ້ອງລະບອບນັ້ນ. ຖ້າຍຸບພັກ ຍຸບສະພາ ຍຸບອັນນັ້ນໄປ ເຂົາເຈົ້າກໍບໍ່ມີບ່ອນຢູ່. ດັ່ງນັ້ນ ເຂົາເຈົ້າຕ້ອງສະກັດກັ້ນທີ່ສຸດ. ເຮົາເປັນປະຊາຊົນ ເຮົາຫາກິນຫົນທາງ ມີໄຟຟ້າ ນ້ຳປະປາ ລົດ ໄຟເຂົ້າມາ ທາງດ່ວນເຂົ້າມາ ເຮົາຫາກິນ 8 ເຮັດ 16 ຊົ່ວໂມງ ເບິ່ງດູ ຄັນບໍ່ມີເງິນ. ອັນນີ້ອາຈານຢາກຮຽກຮ້ອງໄປເຖິງລາວນອກຄືກັນເນາະ. ໃຫ້ຢຸດຊະ ໃຫ້ຮັກແພງກັນໄປໄດ້ມາໄດ້. ເຮົາມາລາວ 6 ເດືອນ 3 ເດືອນ ບໍ່ຢາກຢູ່ ເຮົາກໍໜີໄປຢູ່ເມກາ. ຢູ່ເມກາ ຢູ່ຕ່າງປະເທດ ຢູ່ການາດາ ຝຣັ່ງ ເຢຍລະມັນ ເຮົາເມື່ອຍຢູ່ ເຮົາກໍເຂົ້າມາລາວ. ແລ້ວເຮົາຊິເປັນບ້າຫຍັງ? ເຮົາຊິໄປເອົາປືນຢູ່ໃສ? ສະໄໝມີປືນນະ ອາເມລິກາສົ່ງເສີມ ເຂົາຊ່ອຍເຫຼືອທັງເຂົ້າທັງອາຫານການກິນ. ເພາະອາຈານເປັນຜູ້ເຮັດທາງ ອາວຜູ້ໄປເມກາແມ່ນຜູ້ເອົາຂົນສົ່ງອາຫານ ສະບຽງອາຫານ ເຂົາເອີ້ນວ່າຢູເສດ. ຢູເສດແປວ່າສົ່ງຂົນເຄື່ອງ ເຮັດທາງຂຶ້ນສຳທອງລ່ອງແຈ້ງ ເຮັດທາງຕັດຂຶ້ນທ່າງ່ອນນັ້ນນະ ແລ້ວທ່າງ່ອນ ແລ້ວກໍມາເຮັດທາງດົງບອງ ທ່າງ່ອນຫາບ້ານທ່າສະຫວ່າງຫາດົງບອງ ແລ້ວຫັ້ນລະເຮັດນາໃສ່ທອງ ແລ້ວຫັ້ນລະໄປເຮັດໃຫ້ຈຸດໜຶ່ງຈຸດສອງຢູ່ບ້ານໂດນ ແລ້ວບ້ານໂດນລະຫໍ່ຂຶ້ນສຳທອງລ່ອງແຈ້ງ. ອາຈານຢູ່ກັບແມ່ຕູ້ ເຂົາຈູດສຳທອງລ່ອງແຈ້ງຫັ້ນ ບອກກັນໜີ. ອາຈານຍັງຈື່ໄດ້ຢູ່ ເພິ່ນຂີ່ວີເວີມາກັບນາຍ ວ່ານາຍສັ່ງໃຫ້ຈູດເບິດ ນ້ຳມັນລົດດຸດອີ່ຫຍັງຈູດເບິດ. ວ່າເຂົາເຈົ້າມາ ເຂົາເຈົ້າບໍ່ຕີເດ້ ເຂົາເຈົ້າບອກໃຫ້ໜີກ່ອນ. ກໍແມ່ນລຸງລະຢູ່ປ່າ ອ້າຍແມ່ລະ ບອກວ່າ ສູຄິດພານາຍສູໜີເດີ ມື້ແລງເຂົາຊິເຂົ້າຈູດສຳທອງລ່ອງແຈ້ງ. ນາຍກໍໄດ້ຂຶ້ນວີເວີມາ ອາຈານຈື່ວ່າວັນຄານ ແຕ່ບໍ່ຈື່ປີພັນເກົ້າຮ້ອຍເທົ່າໃດ ເພາະວ່າຍັງຮຽນ ປ.1 ສະໄໝລະບອບເກົ່າ ຍັງບໍ່ທັນປົດປ່ອຍ. ອັນນີ້ເປັນຄວາມຈິງ ຢາກໃຫ້ລູກຫຼານຕັ້ງໃຈຕໍ່ສູ້ສໍ້ຊົນເລື່ອງການປ່ຽນແປງລະບອບ.